ໃຫ້ຊ່າງເພິ່ນມາເບິ່ງນ້ຳໃຫ້ນ້ອງໃບເຕີຍ ພີ່ນ້ອງເອີຍ. ມີທາງແມ່ໃຫຍ່ ເປັນຕາໄດ້ຢູ່ບໍ່ອ້າຍ? ເປັນຕາໄດ້. ເຈົ້າ ຄັນຂວດໃໝ່ກໍຊິໄດ້ຢູ່. ແຕ່ວ່າແບບນີ້ເລີຍບໍ່ໄດ້ເນາະ. ມັນ ຢ້ານມັນ ເຂົາຂວດບໍ່ເລິກໃຫ້. ເຈົ້າຢ່າເຝົ້າຍໍເດີ ຢ້ານມັນຫຼຸດລົງ. ຫຼຸດບໍ່ ໂຕນີ້ຫຼຸດບໍ່? ແມ່ນ ໆ. ຍົກເບິ່ງຢູ່ ມື້ນັ້ນກໍໄດ້. ຄັນປ່ອຍແລ້ວຫຼຸດເລີຍບໍ່ນີ້? ແມ່ນ ຫຼຸດແລ້ວບໍ່ມີເຊືອກດຶງ ບໍ່ມີເຊືອກຈອງ ເນາະ. ມັນຕ້ອງຫາເຊືອກມາມັດໄວ້ໄດ໋ນ້ອງນິວເອີຍ. ແລະອັນ ເທົ່າໃດລະຄົມລາຄາ ວ່າຄັນຂວດ ເອົາໃດມາໃສ່ນຳເລີຍ ເອົາ ເວົ້າງ່າຍໆຊະ. ເອົາໃດຈະຫຼວດເນາະ. ແມ່ນ ໃດຈະຫຼວດໂຕທຳມະດາຫັ້ນກໍໄດ້. ພໍໄດ້ໃຫ້ນ້ອງເພິ່ນໃສ່ນ້ຳໃສ່ໃນ. ເອົານຳ 6000 ກໍໄດ້. ທັງຂວນທັງໃສ່ໃດໃຫ້ເນາະ. ແມ່ນ. ຖົງລະ 20 ເຫັດນາງຟ້າ ໂຢ ຄັກເລີ. ເອົາມາແຕ່ໃສນີ້ລູກ? ປູກ. ຈະປູກເອງ? ໂດຍ. ໂອ້ ປູກກັບແມ່. ປູກກັບແມ່. ແມ່ເຈົ້າບໍ່ກີ້ນີ້? ແມ່ຢູ່ເຮືອນ. ແມ່ເຈົ້າຢູ່ເຮືອນ. ຢູ່ໃສ? ຢູ່ໃສເຮືອນເຈົ້າ? ຫຼັກ 27. ຫຼັກ 27. ສະຫວັນພຸ້ນບໍ່? ເທົ່າໂຮງງານແມ່ອັດຫັ້ນເດ້. ຫຼັກ 26 ຫຼັກ 27. ສະບາຍດີລະ. ພີ່ນ້ອງເອີຍ ພໍດີກີ້ນີ້ອ້າຍເອົາຊ່າງມາເບິ່ງນ້ຳເຈົ້າເດີ. ໂດຍ. ເພິ່ນວ່າຕ້ອງຂວນໃໝ່. ຜ້າມີຫຍັງພັນອອກໂລດຕອນນີ້. ກໍບອກແນະນຳນ້ອງເພິ່ນຢູ່ ເວລາອັນວ່າງກໍໃຫ້ເພິ່ນອະນາໄມແດ່ເດີ. ນ້ອງເພິ່ນວ່າມັນປຽກ ບໍ່ຢາກເຮັດວ່າຊັ້ນ. ຮະ ເປັນຂວດແບບນີ້ບໍ່? ແມ່ນ. ເອົາຢູ່ໃຫ້ນາ. ເທົ່າໃດກໍ? 4000 ກີບ ສີ່ຢາສູບ ເອົາຕົ້ມມັນແກ້ມເຫຼົ້າ ຕົວດອກ ໂຕນີ້ເລີຍ. ໂອ້ ຕົວດອກ ຄົນເລື່ອງຫົວກະຕ່າຍກໍໄດ້ ກໍຫ້ອງກໍຊື້ 10000 ບໍ່ຕ້ອງ. ໄປພີ່ນ້ອງເອີຍ ສະບາຍດີເດີອ້າຍເດີ. ພໍດີບ່າວລີໃຫ້ຊ່າງເພິ່ນມາເບິ່ງນ້ຳໃຫ້ນ້ອງໃບເຕີຍ ພີ່ນ້ອງເອີຍ. ມີທາງແມ່ໃຫຍ່ໃຈດີເພິ່ນວ່າຢາກຊື້ໃດມາໃສ່ໃຫ້ວ່າຊັ້ນ ແລ້ວບ່າວລີນະໃຫ້ນ້ອງນິວໄປນຳອ້າຍເພິ່ນມາເບິ່ງວ່າ ເຮົາຍັງພໍໃຊ້ໄດ້ບໍ່ ກ໊ອກໂຕນີ້ນະ ຫຼືວ່າຕ້ອງຂວດໃໝ່ບໍ່ ຫຼືວ່າຈັ່ງໃດ? ເປັນຕາໄດ້ຢູ່ບໍ່ອ້າຍ? ເປັນຕາໄດ້. ເຈົ້າ ຄັນຂວດໃໝ່ກໍຊິໄດ້ຢູ່. ແຕ່ວ່າແບບນີ້ເລີຍບໍ່ໄດ້ເນາະ. ມັນ ຢ້ານມັນ ເຂົາຂວດບໍ່ເລິກໃຫ້. ເຈົ້າຢ່າເຝົ້າຍໍເດີ ຢ້ານມັນຫຼຸດລົງ. ຫຼຸດບໍ່ ໂຕນີ້ຫຼຸດບໍ່? ແມ່ນໆ. ຍົກເບິ່ງຢູ່ ມື້ນັ້ນກໍໄດ້. ຄັນປ່ອຍແລ້ວຫຼຸດເລີຍບໍ່ນີ້? ແມ່ນ ຫຼຸດແລ້ວບໍ່ມີເຊືອກດຶງ ບໍ່ມີເຊືອກຈອງ ເນາະ. ມັນຕ້ອງຫາເຊືອກມາມັດໄວ້ໄດ໋ນ້ອງນິວເອີຍ. ໂຕນີ້ບໍ່ໄດ້ ແຕ່ອ້າຍຂວນໝ່ອງເກົ່ານີ້ໄດ້ເນາະ. ແບບຄວາມໝາຍວ່າເຮົາຂວນໃຫຍ່ລົງເລີຍ. ຂວນມັນວິດຫົວກະໂຫຼກ ມັນຊິມີງ່າມກະໂຫຼກງ່າມປູຢູ່ນີ້ ເຮົາຂວນ ຫຼືວ່າຊິໃສ່ໄດ້ຈຸ່ມກໍໄດ້ ຖ້າເຮົາຂວນໃຫຍ່ເລີຍ. ຮູເກົ່ານີ້ເນາະ. ແມ່ນ. ໄດ້ຢູ່ພີ່ນ້ອງເອີຍ ເພາະວ່າມັນກໍຫຼາຍຟ້າຫຼາຍປີແລ້ວ ຄືວ່າແລ້ວ ຢ້ານເພິ່ນ ຢ້ານຈັກມີຫຍັງລະຊິຕົກລົງນີ້ ຈັກເລັກຈັກນ້ອຍ ເອົາອັນນັ້ນອັນນີ້ລົງຫັ້ນນະ. ຄົງບໍ່ໄດ້ປິດໄວ້ເນາະ. ແມ່ນ ເພິ່ນບໍ່ໄດ້ຫໍ່ບໍ່ໄດ້ຫຍັງໄວ້ເລີຍ. ແລະອັນ ເທົ່າໃດລະຄົມລາຄາ ວ່າຄັນຂວນ ເອົາໃດມາໃສ່ນຳເລີຍ ເອົາ ເວົ້າງ່າຍໆຊະ. ເອົາໃດຈະຫຼວດເນາະ. ແມ່ນ ໃດຈະຫຼວດໂຕທຳມະດາຫັ້ນກໍໄດ້. ພໍໄດ້ໃຫ້ນ້ອງເພິ່ນໃສ່ນ້ຳໃສ່ໃນ. ເອົານຳ 6000 ກໍໄດ້. ທັງຂວນທັງໃສ່ໃດໃຫ້ເນາະ. ແມ່ນ. ໂອເຄ ໂອເຄ ພີ່ນ້ອງ ແລະຄັນວ່າມັນໂອເຄແລ້ວ ເຮົາຊິໄປຄຸຍກັບແມ່ເພິ່ນກ່ອນ. ເຈົ້າ. ຜູ້ເພິ່ນຊິຊ່ອຍນະ ເພາະເຮົາກໍມາຊ່ອຍເຫຼືອນ້ອງເພິ່ນ. ເຈົ້າ. ຖ້າວ່າເພິ່ນພ້ອມໂອເຄມື້ໃດຈັ່ງໃດແລ້ວ ເຮົາຊິໂທຫາອ້າຍ. ເຈົ້າ ໄດ້ ໄດ້. ໄດ້ເນາະອ້າຍເນາະ. ໄດ້ ໄດ້. 6000 ໂອເຄ. ມາແລ້ວເຮົາຂວນ ເຮົາກໍເບິ່ງຕົວຈິງນຳກັນອີກວ່າ ບາງເທື່ອເຂົາຖິ້ມເຫຼັກຖິ້ມຫຍັງລົງ ຖິ້ມໄມ້ລົງ ມັນກໍ 50 50 ນະ ເວົ້າໄດ້ກໍເວົ້າ ຍັງບໍ່ທັນເບິ່ງເນາະ. ແມ່ນ ເຮົາໄດ້ດຶງຂຶ້ນເບິ່ງ. ລັກສະນະນີ້ດຶງຂຶ້ນໄດ້ຢູ່ນີ້ ແຕ່ວ່າ ໄດ້ຢູ່ ໄດ້ ແຕ່ຢ້ານເດັກນ້ອຍຖິ້ມເຫຼັກລົງ. ແມ່ນ ຢ້ານຖິ້ມເຫຼັກລົງ ຖິ້ມແນວມັນແຂງ ມັນກໍຊິຂວນຍາກອີກ. ແມ່ນ. ອັນແນວແຂງລົງນີ້ຫັ້ນນະ. ຢ້ານແຕ່ແນວດຽວແຫຼະ ຢ້ານແຕ່ເຂົາຖິ້ມເຫຼັກຖິ້ມຫຍັງລົງ. ຄັນແນວອ່ອນໆ ໄຄຢູ່ເນາະ. ແມ່ນ ເປັນໄມ້ຊ່ຳແຂນຊ່ຳຫຍັງຊິໄຄຢູ່ດອກ. ໂອເຄ ໂອເຄ ພີ່ນ້ອງເອີຍ ເອົາ ໂອເຄ ຂອບໃຈຫຼາຍໆເດີອ້າຍເດີ ລົບກວນຊ່ຳນີ້ແຫຼະ ແນວໃດເດີ. ໄດ້ ອັນເຈົ້າເອົາເບີລາວໄວ້ບໍ່? ຍັງເດ້. ໄປຫາເອົາເບີອ້າຍໄວ້ນີ້. 964 9 ເອີຍ ບໍ່ແມ່ນ 964 8 ສາມໂຕ 1 2 3 36 36. ຊື່ຈັ່ງໃດເຈົ້າ? ຊື່ຄຳ. ອ້າຍຄຳ ໂອເຄ ອ້າຍຄຳເຈາະນ້ຳ ເຈາະນ້ຳ ໂອເຄ ໂອເຄ ໄດ້ແລ້ວ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ ອ້າຍລາວກໍຢູ່ໃກ້ໆນີ້ແຫຼະພີ່ນ້ອງ ນ້ອງນິວເພິ່ນໄປນຳມາໃຫ້ເນາະ. ເລື່ອງເບົາລີຊິໃສ່ນ້ຳໂຕນີ້ໃຫ້ທາງນ້ອງໃບເຕີຍ ວ່າມີແມ່ໃຫຍ່ໃຈດີເພິ່ນຝາກຖາມມາວ່າຊັ້ນເນາະ. 6,000 ຕິ ຕອນກໍຄືວ່າຢາກແພງນີ້ເນາະ ຄວາມໝາຍວ່າ ເພາະວ່າເຮົາເຈາະໃໝ່ນີ້ກະ 4 ລ້ານກະສ່ຳ 6,000 ຫັ້ນແຫຼະ ແຕ່ວ່າບໍ່ໄດ້ມີໄດເດ້ ເຈາະໃໝ່ເລີຍ ບໍ່ໄດ້ລວມໄດ. ຄິດວ່າເອົາໄດມາຈຸ່ມ ເອົາດຶງໂຕນີ້ຂຶ້ນ ເອົາໄດຈຸ່ມເລີຍບໍ່ໄດ້? ກະບໍ່ແນ່ ເຮົາວ່າໄດ້ຢູ່ຈ້ະ. ລາວເພິ່ນວ່າຢ້ານ ຄ້າຍໆວ່າຢ້ານນ້ຳມັນບໍ່ຫຼາຍຫັ້ນນະ ຢ້ານນ້ຳມັນບໍ່ຫຼາຍແຫຼະ ແລະ ອັນ ລາວກໍເລີຍວ່າຈະຂ້ວນໃໝ່ໃຫ້ມັນເລິກເລີຍຊະ ລາວກໍບໍ່ໝັ້ນໃຈນະ ຟັງເວົ້ານະ ອັນນີ້ນະ. ແມ່ນໆ ແຕ່ເຮົາຊິຊື້ໄດມາຈຸ່ມ ເຮົາຕໍ່ເອງບໍ່ໄດ້ຍາກນະ ໄດຈຸ່ມນະ. ແມ່ນໆ ຕໍ່ເອົາກາວໃສ່ແລ້ວກໍຕໍ່ລົງ ກາວໃສ່ຕໍ່ລົງຊື່ໆ ມັດເຊືອກໄວ້ຊື່ ບາລີເຄີຍເຮັດຢູ່ພຸ້ນ ແຕ່ວ່າກໍບໍ່ຊ່ຽວຊານດອກ. ເຄີຍເຫັນຢູ່ ແຕ່ກໍເຄີຍຈັບເຄີຍບາຍຢູ່ ແຕ່ບໍ່ແນ່ໃຈນະ. ໂອ້ເນາະ ຈຸ່ມລົງໄປດຶງຂຶ້ນມາກໍປຸບ ມັນພາດໄປເນາະ. ບັກຍາວໆ ພີ່ນ້ອງເອີຍ ກໍຈັ່ງວ່າກັນ ຕອນນີ້ກໍໄດ້ ເພາະວ່າຕອນແລກນະ ບາລີຄິດວ່າ ແຕ່ວ່າເຮົາຊື້ໄດມາໃສ່ແລ້ວຕໍ່ຈຸ່ມລົງໄປເລີຍນະ ກໍຄິດວ່າບໍ່ໜ້າຊິມີບັນຫານະ ມີແຕ່ເຮົາຫາເຊືອກມາຜູກໄວ້ເທົ່ານັ້ນແຫຼະນີ້ເນາະ. ອັນຕະລາຍຢູ່ເດ້ນີ້ ຊິເອົາມັດໄວ້ກັບອັນນີ້ບໍ່? ຄັນທໍ່ລົງນີ້ແຮງເວນອີກນີ້. ແລ້ວເລີຍ. ເອົາ ພີ່ນ້ອງ ໃຊ້ນ້ອງໃບເຕີຍເດ້ ເອົາເຊືອກມາຜູກໄວ້ໃຫ້ນ້ອງເພິ່ນ ພໍດີມີທາງແມ່ເພິ່ນມາແຕ່ ອີ່ຫຍັງເກາະ ສະຫະພັນແມ່ຍິງບໍ ຜູ້ເພິ່ນພານ້ອງໄປຢູ່ສູນຫັ້ນນະ ຢູ່ສູນແສງສະຫວ່າງຢູ່ສະຫວັນ ເພິ່ນກະທ່ຽວມາຈອບມາຢ້ຽມ ເພິ່ນເຫັນແລ້ວເພິ່ນກະກະບາບ ເພາະເຫັນນ້ອງເພິ່ນຢູ່ຄົນດຽວ ເພິ່ນກະຈັກຊິຊ່ອຍໄດ້ສ່ຳໃດວ່າຊັ້ນ ພີ່ນ້ອງເນາະ. ພໍດີແມ່ເພິ່ນມາ ເພິ່ນກໍມາເບິ່ງ ເພິ່ນເປັນຫ່ວງຫັ້ນແຫຼະ ເພິ່ນກໍໄດ້ ແມ່ນໆ ເພິ່ນມາເບິ່ງຄວາມຮຽບຮ້ອຍ ເພາະເບົາລີຫາກະຊື້ໄອ້ທີ່ນອນໝອນມຸ້ງນີ້ແຫຼະ ມາໃຫ້ອີ່ຫຼ້າເພິ່ນ ພໍໄດ້ນອນໃໝ່ກ່ອນ ມີທາງແມ່ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ເນາະ ພີ່ນ້ອງເນາະ. ແຕ່ວ່າເງິນເກົ່ານຳເບົາລີນີ້ມັນກໍໄດ້ຢູ່ ຄືວ່າ 600,000 ບໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ພໍດີ 1,000 660,000 ພໍດີ 1,000 ບາດ ເງິນເຫຼືອຢູ່ຫັ້ນນະ. ແມ່ເພິ່ນຝາກເງິນມາ 3,000 ກໍເທົ່າກັບເບົາລີຊື້ໄປຫັ້ນເບິດ 2,000 ເພິ່ນຂາຍຫຍັງຫັ້ນ ຂາຍຫຍັງຫັ້ນລະ ຂາຍຫຍັງ ໄປຈ້ອຍ ພີ່ ເອີ ຮູ້ໄດ້ ຮ້ອຍອີ່ຫຼີ ເອີ ພີ່ ບໍ່ເຂົ້າອີກ ມາຢູ່ ມາຢູ່ ຂາຍຫຍັງນະ ມາພີ່ ມາພີ່ ຖົງເທົ່າໃດລູກ? ກຳພ້າໄປຈັ່ງຊິບໍ່? ອ່ະ ພີ່ ອ້າຍຊື້ຊ່ອຍ ຖົງເທົ່າໃດລູກ? ຖົງລະ 20 ເຫັດນາງຟ້າ ໂຢ ຄັກເລີ ເອົາມາແຕ່ໃສນີ້ລູກ? ປູກ ຈະປູກເອງ? ໂດຍ ໂອ້ ປູກກັບແມ່ ປູກກັບແມ່ ແມ່ເຈົ້າບໍ່ກີ້ນີ້? ແມ່ເຮົາຢູ່ເຮືອນ ແມ່ເຈົ້າຢູ່ເຮືອນ ຢູ່ໃສ ຢູ່ໃສເຮືອນເຈົ້າ? ຫຼັກ 27 ຫຼັກ 27 ສະຫວັນພຸ້ນບໍ່? ເທົ່າໂຮງງານແມ່ອັດຫັ້ນເດ້. ຫຼັກ 26 ຫຼັກ 27 ເອີ ຕິດກັນ ຕິດກັນ. ເອີ ໂອເຄ ໂອເຄ. ເຮືອນຫຼັງໃຫຍ່ບໍ່ເຮືອນເຈົ້າ? ກໍບໍ່ໃຫຍ່ປານໃດ. ຊ່ຳໃດ? ຊ່ຳບໍ່ນີ້? ບໍ່ ເຮືອນເຮົາເປັນເຮືອນດິນ. ໂອ້ ສີ່ຖົງເທົ່າໃດລູກ? 80. 80 70 ໄດ້ບໍ່? 90 ໄດ້ບໍ່? ໄວເດ້ ເອີ 90 ພັດໄດ້. ພີ່ນ້ອງເອີຍ ມີເທົ່າສີ່ຖົງນີ້ບໍ່? ໂດຍ ຫຼືມັນຊິເບິດແລ້ວບໍ່? ຕະກີ້ຫຼາຍກວ່ານີ້ແມ່ນບໍ່? ໂດຍ. ແລ້ວເຈົ້າຊິໄປຂາຍຢູ່ໃສໂຕນີ້? ເລາະຂາຍ. ເອີ ບໍ່ໄດ້ໄປຂາຍຕະຫຼາດຕະຫຼາດນີ້ບໍ່? ໂອເຄ ໄດ້ ຊິຊື້ຊ່ອຍເດີ ຊິຊື້ຊ່ອຍເບິດນີ້ແຫຼະ. 69 ໄດ້ບໍ່? ໄດ້. ເອີ ບໍ່ແມ່ນຕິ 79 ໄດ້ບໍ່? ຫຼຸດພັນໜຶ່ງ ບໍ່ໄດ້ ພັນດຽວກໍບໍ່ວ່າ ຫຼຸດບໍ່ໄດ້. ພັນກີບກໍບໍ່ໄດ້ເນາະ. ແສນໜຶ່ງໄດ້ບໍ່? ໂອ້ ໂອ້ຍ ເອີ ເຈົ້າໄດ້ເທົ່າໃດເງິນນີ້ ຖ້າຂາຍເບິດ? ແມ່ແບ່ງໃຫ້ເທົ່າໃດລູກ? ບໍ່ ແມ່ບໍ່ໄດ້ແບ່ງໃຫ້. ເອົ້າ ແຕ່ ບໍ່ ແຕ່ລາວແມ່ນໃຫ້ໄປໂຮງຮຽນ. ມື້ເທົ່າໃດເພິ່ນໃຫ້? ມື້ລະ 10 ພັນ. ເອີ ຮອດໃສແລ້ວເຈົ້າຮຽນ? ປ.5. ປ.5 ຊື່ຈັ່ງໃດເຈົ້າ? ກຸ້ງນ້ອຍ. ຮະ? ກຸ້ງນ້ອຍ. ກຸ້ງນ້ອຍ. ໂອ້ ບໍ່ແຊບປານໃດດອກ ຕ້ອງກຸ້ງໃຫຍ່ມັນຈັ່ງແຊບ ກຸ້ງເຜົາ. ອາຍຸຈັກປີແຫຼະ? 11. 11 ປີ. ເອີ ຮູ້ຈັກຢູ່ບໍ່ນາງນີ້ ນາງນີ້ ນາງນີ້ ຮູ້ຈັກບໍ່? ບໍ່ຈັກກັນ. ໂອເຄ ເອົາໄວ້ຊື້ຊ່ອຍເດີ ດຽວຊິແບ່ງໃຫ້ເຖົ້ານິວນຳ. ກິນຢູ່ບໍ່ເຫັດນີ້? ກິນຢູ່ບໍ່ເຈົ້າ? ບໍ່ເຄີຍກິນນະ. ບໍ່ວ່າ ເຫັດນາງຟ້າບໍ່ເຄີຍກິນ ອັນໃດກໍໄດ້. ຫຼຸດບໍ່ໄດ້ອີ່ຫຼີບໍ່? ບໍ່ໄດ້. ໂພດໂພເນາະ ພັນດຽວກໍບໍ່ໄດ້ເດ້ດຽວນີ້ ກໍໂພດອີ່ຫຼະ. ແສນໜຶ່ງກໍໄດ້ ແສນໜຶ່ງພັດໄດ້ເສີຍ. ໂອ້ ຖ້າຫຼຸດນີ້ແມ່ຮ້າຍບໍ່? ບໍ່. ຮະ? ບໍ່ຮ້າຍ ບໍ່ຮ້າຍ ຄືບໍ່ຫຼຸດໃຫ້ອ້າຍເດ້ຊະ. ພໍບໍ່ນີ້? ນັບເບິ່ງກ່ອນ ນັບເບິ່ງ ນັບເບິ່ງກ່ອນ ເທົ່າໃດຮະ? ຫ້າກັບ 70. ເຮົາໄວອີ່ຫຼີ ເປັນນີ້ເນາະ. ໂອ້ ເອີ ບວກເລກເກັ່ງນະ ຟັງເວົ້ານີ້. 80 ຂອບໃຈ. ໜຶ່ງບວກໜຶ່ງເທົ່າໃດ? ໄປກວ່າ ສອງ. ຢ້ານໆນີ້ນະ ບາງຊົງ ເຫັດ ຢ້ານແຕ່ຢາກຂາຍເນາະ. ລາວກໍຢາກຂາຍ ເຮັດຈັ່ງໃດ? ເຫັດນາງຟ້າ ພີ່ນ້ອງເອີຍ ຖົງລະ 20 ພັນກີບ ກະພໍຊື້ເນາະ ພໍຊື້ພໍຫາຢູ່ ພໍໄປພໍມາຢູ່ ແບ່ງກັນເດີ. ໂດຍ ໂດຍ ເຈົ້າ ເດີ ເດີ ເຈົ້າເອົາມາສູ່ອັນນັ້ນກິນ ເຮັດຈັ່ງໃດກິນກໍໄດ້ ໜຶ້ງກໍໄດ້ ຈ້ຳແຈ່ວ ໜຶ້ງໂຮຍເກືອແປ້ງນົວກໍໄດ້ ແຊບ ພີ່ນ້ອງເອີຍເນາະ. ມາ ບໍ່ວ່າເວົ້າ ອັນໃດກໍໄດ້ ບໍ່ເຄີຍກິນ ຫຼືວ່າເຄີຍກິນບໍ່ ແຕ່ບໍ່ຮູ້ບໍ່? ເບິ່ງເອົາໄວ້ກ່ອນ ດຽວຊິໄປຫານ້ອງເພິ່ນ. ຕັ້ງໄວ້ນີ້ກໍໄດ້ນີ້ ບໍ່ເຮຍດອກ. ເອີ ໄປໃສລະ? ເອົາ ແລ່ນ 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 ແລ່ນ. ໝູ່ນາງໃບເຕີຍບໍ່? ແມ່ນ. ເອີ ເຮົາໃຫຍ່ກວ່າ ເອີຍ. ເອີ ນ້ອງໝໍ ອັນນ້ອງ ລູກຂອງອັນແມ່ໂຕທີ່ເຮົາໄປຫັ້ນແຫຼະ. ເອີ ແມ່ນມາແມ່ນເພິ່ນຊ່ອຍເນາະ. ຮະ ລູກຜູ້ເຮົາໄປຊ່ອຍກີ້ນີ້? ໂດຍ. ແລ້ວເພິ່ນໄປໃສຊະຕອນເຮົາຢູ່? ຈັກແຫຼະ. ໂອ້ຍ ເອີ ເອີ ແມ່ນ ເພິ່ນບໍ່ຢູ່ ລາວມາແຕ່ຊື້ເຫັດບໍ່ຫັ້ນກໍໄດ້. ສະບາຍດີລະ. ເອີ ນີ້ແຫຼະ ບ່າວລີຢາກຫາອັນນີ້ມາຕີໃຫ້ຢູ່. ເອີ ຕີໃຫ້ມັນແລ້ວຊະ ເປັນຫຍັງນ້ອງນິວ ຕອນກ່ອນຊິຄ່ຳນີ້. ເອີ ສັງກະສີເອົາຢູ່ໃສໄດ້ລູກ? ນີ້ ໃບເຕີຍຊິຕີຢູ່ບໍ່ອ້າຍ? ຕີ ຕີ. ບ່ອນລາວງອຍຄໍຫາຜູ້ສາວ ຜູ້ບ່າວເດ້. ແມ່ອັນ ລະຍິ້ມໂລດ ເຫັນບໍ່? ອັນແມ່ຈະເຂົ້າກ້ອງເຮົາໄດ້ຢູ່ບໍ່? ບໍ່ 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 ບໍ່ໄດ້ບໍ່? ເອົາເວົ້ານຳດີກວ່າ. ເອີ ພີ່ນ້ອງເອີຍ ດຽວຊິໃຫ້ນ້ອງນິວເພິ່ນປີນນີ້ລະ ຕ່ຳໆແລ້ວນີ້. ຕີໃຫ້. ບໍ່ແໜ້ນບໍ່? ມັນເປັນປ່ອງຫັ້ນບໍ່? ມັນບໍ່ງາມຫັ້ນນະ. ໂອເຄພີ່ນ້ອງ ແຕ່ວ່າເຮົາຊິຫາສັງກະສີໃສໄດ້? ເອົານຳນີ້ໄດ້ບໍ່ນະ? ເພິ່ນບໍ່ຮ້າຍບໍ່? ຮະ? ເພິ່ນຂ້າງຫຍັງ? ຄັນຮ້າຍອ້າຍກໍຍອມເທົ່ານັ້ນແຫຼະ. ຕ້ອງໄດ້ຊື້ສັງກະສີມາສັກແຜ່ນໜຶ່ງ. ຊື້ມາຈັກແຜ່ນໜຶ່ງ. ໄອ້ອີນາງລົງມາພີ້ກໍໄດ້ລະ ໃບເຕີຍ ລົງມາຫາອ້າຍພີ້ມາ. ລູກ ໂອ້ ກໍຍັງວ່າໜ້າລາວຄືກັນເນາະ. ລູກຜູ້ເພິ່ນພິການຫັ້ນນະ ພີ່ນ້ອງເອີຍ. ລົງມາພີ້ ມາລຸ່ມພີ້ມາ. ແມ່ຜູ້ອັນທີ່ມາຫານ້ອງເພິ່ນແຫຼະ ນ້ອງເພິ່ນມາເວົ້ານຳນ້ອງເພິ່ນແຫຼະ ນ້ອງເພິ່ນຄ້ອຍ ນ້ອງເພິ່ນໄຫ້ ຜູ້ນີ້ແຫຼະ ລາວມາເວົ້າມື້ເຊົ້ານີ້. ພີ່ນ້ອງ ແຕ່ວ່າລາວພັດບໍ່ ລາວບໍ່ຢາກເຂົ້າກ້ອງປານໃດວ່າຊັ້ນ. ສະບາຍດີລະ. ພີ່ນ້ອງ ພໍດີກີ້ນີ້ອ້າຍເອົາຊ່າງມາເບິ່ງນ້ຳເຈົ້າເດີ. ໂດຍ. ເພິ່ນວ່າຕ້ອງຂ້ວນໃໝ່ ຂ້ວນໃໝ່ເລີຍ ຕ້ອງເສຍເງິນ 6,000 ບາດ ຈັ່ງຊິເຮັດໄດ້ ພ້ອມໄດຈະຫຼວດ ວ່າຊັ້ນ. ແຕ່ກໍບ່າວລີກໍຄິດວ່າມັນກໍຢາກແພງໜ້ອຍໜຶ່ງຢູ່ເນາະ. ໄດຈະຫຼວດນີ້ມັນເທົ່າໃດຊະນ້ອງນິວ? ພັນປາຍກໍມີຢູ່ນະ ໂຕ 2,000 ພັນປາຍ. 2,000 ປາຍ ແລ້ວແຕ່ຂະໜາດ. ບັດນີ້ລາວກໍຊິເອົາຄ່າຂ້ວນຄ່າຫຍັງລາວນີ້ກໍບໍ່ຕິດອກ ໂຕນີ້ກໍໄດ້ 3,000 4,000. ມີແຕ່ເຮົາລອງເບິ່ງ ຫາຊ່າງແບບດຶງຂຶ້ນ ແລ້ວກໍລອງເອົາໄດມາຈຸ່ມເບິ່ງ ເທື່ອມັນໄດ້ບໍ່. ແຕ່ວ່າບ່າວລີກໍຄິດວ່າຄວາມໝາຍວ່ານ້ອງເພິ່ນນີ້ຊິໃຊ້ນ້ຳກໍຊິບໍ່ຫຼາຍດອກເນາະ. ໂດຍ. ເພາະບໍ່ໄດ້ໃຊ້ນ້ຳຫຍັງຫຼາຍຫັ້ນນະ ເປັ່ງຂຶ້ນມາກໍໃສ່ໂອ່ງນີ້ໄວ້ ແລ້ວກໍພໍໄດ້ອາບໄດ້ອັນນັ້ນຊື່ໆ ພີ່ນ້ອງ ແລ້ວກໍໄດ້ແຫຼະ ໂຕນີ້ບໍ່ມີບັນຫາຫຍັງ. ພີ່ນ້ອງເອີຍ ກໍຟັງໄປ ນີ້ກໍແມ່ເພິ່ນຖາມມາດອກ ເພິ່ນວ່າຖ້າຊື້ໄດມາໃສ່ໃຫ້ນ້ອງນັ້ນໄດ້ບໍ່ ແຕ່ວ່າຖ້າເຈາະໃໝ່ນັ້ນກໍ 6,000 ບາດ ພີ່ນ້ອງ ຂ້ວນໃໝ່ເນາະ ຂ້ວນໃໝ່ ແຕ່ວ່າຖ້າເຈາະພ້ອມໄດນັ້ນໝື່ນປາຍ ບ່າວລີເຄີຍເຈາະມັນນະ 11,000 ບາງເຈົ້າກໍ 10,000 ບໍ່ແລ້ວແຕ່ 11,000 12,000 ແລ້ວແຕ່ເຈົ້ານະ ແລ້ວແຕ່ໝ່ອງເຮັດໝ່ອງອັນນັ້ນ ໝ່ອງໄດ້ໝ່ອງບໍ່. ພີ່ນ້ອງ ແຕ່ວ່າລາວນີ້ ລາວຢູ່ໃສເຮືອນລາວກີ້ນີ້ ຜູ້ມາກີ້ນີ້ ຢູ່ນີ້ ໄປ ເວົ້າໄປ ເວົ້າຜິດແລ້ວ ຜູ້ຊ່າງຫັ້ນເດ້ລູກ. ຈະເວົ້າຫາໃຜກິນ? ກໍຄືວ່າແມ່ພອນ. ເຮືອນລາວຢູ່ທາງເມືອບ້ານເຈົ້າພຸ້ນແຫຼະ ແຕ່ວ່າບໍ່ຮອດພຸ້ນ ບໍ່ໄກນັ້ນ ໃກ້ໆດອກ. ໂອເຄ ຫັ້ນແມ່ລາວມາຊ່ອຍອະນາໄມເຮືອນ. ບໍ່ໄດ້ເດກ້ອງໄປ ບໍ່ໄດ້ເດໄປ. ພີ່ນ້ອງເອີຍ ເພິ່ນກໍມາຢ້ຽມເຈົ້າຕະຫຼອດບໍ່? ຕະຫຼອດ ແຕ່ລາວເຮົາບໍ່ໄດ້ພໍ້ ບໍ່ໄດ້ພໍ້ກັບອ້າຍນີ້ ບໍ່ພໍ້ກັບ ເຮົາ ບໍ່ພໍ້ກັບເຈົ້າ ບໍ່ພໍ້ກັບເຈົ້າ. ເອົາ ສ່ວນຫຼາຍເຈົ້າໄປໃສຊະລູກ? ໄປຫຼິ້ນ. ຮະ? ໄປຫຼິ້ນ. ໄປຫຼິ້ນໃນບ້ານນີ້. ພີ່ນ້ອງ ແຕ່ວ່າຟືນໄຟເພິ່ນນີ້ກະແຮງຢູ່ ພີ່ນ້ອງເອີຍນະ ກໍຄືຊິໄດ້ຢູ່ດອກ ຕໍ່ດອກຕໍ່ໄດໃສ່ກໍໄດ້ ຄືຊິຈະຫຼວດເຕີບຢູ່ ບ່າວລີເບິ່ງນີ້ກໍໄດ້ ເພາະວ່າໄຟເພິ່ນດຶງມາເອງຢູ່ ສາຍມັນນະ. ນີ້ໄຟສອງສາຍກໍໂອເຄຢູ່. ໄຟສອງສາຍ ແຄ່ວ່າເຮົາໃສ່ໄດຊື່ໆນີ້ບໍ່ໜ້າມີບັນຫາດອກ ພີ່ນ້ອງເອີຍເນາະ. ກໍແນວນັ້ນແຫຼະ ບໍ່ມີຫຍັງ ມີແຕ່ຄັນວ່າອ້າຍໄດ້ໃສ່ໄດໃສ່ຫຍັງກໍຊິເອົາມາໃສ່ໃຫ້ໄປເລີຍເດີ. ຊິເອົາມາໃສ່ພໍໄດ້ເປີດເປດ ແຕ່ວ່າໂອ່ງຖັງນ້ຳຖັງໃນອີ່ຫຼ້າກໍມີອັນດຽວນີ້ເນາະ. ແຕ່ມັນແຕກ. ມັນແຕກໄປແລ້ວ. ມັນກໍໃສ່ບໍ່ໄດ້ຄືວ່າຫັ້ນແຫຼະ. ເຈົ້າອາບນ້ຳຢູ່ນີ້ບໍ່ ແຕ່ລະມື້ນະ? ໂດຍ. ຫ້ອງນ້ຳເພິ່ນນີ້ບໍ່? ຫ້ອງນ້ຳລາວນີ້ ຫ້ອງນ້ຳຜູ້ນີ້ ເປັນຫ້ອງນ້ຳ ຫ້ອງນ້ຳລວມນະ ສ່ວນຫຼາຍຫ້ອງນ້ຳນຳກັນ. ເຈົ້າເວົ້າຜູ້ໃດຊະຢູ່ເຮືອນນີ້ຊັ້ນນະ? ຜູ້ແລ່ນໄປກີ້ນີ້? ແມ່ທອນ ກໍຄືວ່າຈະຖາມແມ່ທອນ ຊີ້ໄປ. ໂຕວ່າຜູ້ເພິ່ນຍ່າງເຂົ້າມາເປັນຂົນສົ່ງອະນຸສິດນະບໍ່? ແມ່ນ. ຂົນສົ່ງອະນຸສິດຍ່າງໄປກີ້ນີ້. ໂດຍ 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 ເພິ່ນຄິດວ່າເຮົາຖາມໂຕນັ້ນຕິບໍ່? ຍິ້ມເລີຍກໍ ເດັກນ້ອຍສອງຄົນຫັ້ນຢູ່ໃສ? ອ້າຍຄືບໍ່ເຫັນ. ພີ້ບໍ່ ນ້ອງອ້າຍພີ້. ເຂົາເວົ້ານຳຜູ້ນັ້ນ. ໃຜແຫຼະ? ສ່ຽວບໍ່? ໝູ່ບໍ່? ຜູ້ບ່າວບໍ່? ຫື ເປັນໝູ່ກັນຊື່ໆ. ໝູ່ກັນ. ຜູ້ທີ່ມາກວນເຈົ້າຫັ້ນນະ ຢູ່ໃສເພິ່ນ? ເຮົາເວົ້າ ເຂົາໄປແລ້ວ ເຂົາບໍ່ມາວົນແລ້ວ. ບໍ່ມາວົນເລີຍ. ເວົ້າຈັ່ງໃດໃສ່ເຂົາເຈົ້າ? ເຮົາເວົ້າວ່າ ເວລາອ້າຍມາ ເຮົາຢ່າມາເຊາະ ເຮົາເວົ້າ ເຮົາບໍ່ມັກ. ເວລາຊຸມອ້າຍມານີ້ ເວລາຊຸມອ້າຍມາ ເຮົາວ່າມາເຊາະແລ້ວເຮົາບໍ່ມັກນິໄສ ເຮົາເວົ້າແບບນີ້. ເວລາຊຸມອ້າຍມານີ້ບໍ່ໃຫ້ມາເຊາະ ແຕ່ວ່າຊຸມອ້າຍເມືອແລ້ວເພິ່ນມາບໍ່ລະ? ມາ ມາຢູ່ເທື່ອ. ມາເຊາະບໍ່ ຫຼືມາຫຼິ້ນ? ມາເຊາະ. ເຊາະແບບໃດ? ຄຳວ່າເຊາະ ແບບ ຂໍເງິນ ຂໍເອາະແອະ ມາເວົ້າຍຸເວົ້າແຍ່ຊີ້ບໍ່? ຕອນບ່າວນິວໄປສຳພາດຫັ້ນ ຜູ້ຊາຍຄົນໜຶ່ງເຂົາມາເວົ້າຢອກ ແຕ່ເຮົາບໍ່ຄ່ອຍສົນໃຈກັບພວກເຂົາ. ຜູ້ຊາຍຄົນໜຶ່ງ. ອ້າວ ຜູ້ສູງໆຫັ້ນ. ຜູ້ໃຫຍ່ບໍ່? ບໍ່ ຜູ້ແກ້ເສື້ອຫັ້ນ ຜູ້ມານັ່ງໃນຕຽງຫັ້ນ. ຄົນໃດເດບາດ? ເຫັນແລ້ວ ແລ້ວເມືອແລ້ວບໍ່? ໜ້າຈະແມ່ນ. ຢູ່ ເຊໂນນີ້ບໍ່? ເຊໂນຄືກັນ. ຢູ່ໃສເຮືອນລາວ? ບໍ່ຮູ້. ຮູ້ຈັກແຕ່ບ່ອນລາວເຮັດການ. ເຮັດການ. ໂອເຄ ໂອເຄ ເພິ່ນກໍມາຊ່ອຍ ມາຢ້ຽມມາຢາມຫັ້ນແຫຼະ ມາຊ່ອຍອະນາໄມ ມັນກໍ ລາວໄປຈູດນັ້ນໃຫ້ຄວັນກຸ້ມໆ ລາວເຮັດ ພີ້ມາພີ້ລະມາ. ລາວພັດຢ້ານກ້ອງ ລາວບໍ່ຢາກເຂົ້າກ້ອງນຳ ນັ້ນກໍໄດ້. ເພິ່ນບໍ່ມັກເຂົ້າກ້ອງປານໃດ. ເພິ່ນບໍ່ມັກເຂົ້າກ້ອງ. ເປັນຫຍັງເພິ່ນແຫຼະເນາະ. ບາງອັນບໍ່ແຕກ ຜິວໆ ນະ ບາງອັນໄດ້ຢູ່. ຕາເຈັບປວດລະ ນີ້ນະ ອະນາໄມໂລດ ເພາະຕອນເພິ່ນຈູດໃສ່ໄດ້ນີ້. ເກັບຂີ້ເຫຍື້ອເຂົ້າໄປ ເກັບຂີ້ເຫຍື້ອໂລດ ໝ່ອງໃດມັນຫົກນະ ອະນາໄມ ຂຶ້ນຮອດເຮືອນພຸ້ນແຫຼະຈັກໜ່ອຍ ລະວັງນີ້ເດີ. ຜ້າມີຫຍັງພັນອອກໂລດຕອນນີ້ ກໍບອກແນະນຳນ້ອງເພິ່ນຢູ່ ເວລາອັນວ່າງກໍໃຫ້ເພິ່ນອະນາໄມແດ່ເດີ ນ້ອງເພິ່ນວ່າມັນປຽກ ບໍ່ຢາກເຮັດວ່າຊັ້ນ. ຖ້າພາດໜ້ອຍໜຶ່ງນີ້ບາດດຽວລະເບິດແລ້ວນີ້ພີ່ນ້ອງ ວ່າເປັນໂຄງ ໂຄງເປັນໄມ້ ແອບແຫຍບເລີຍ. ເກັບມາໃສ່ໂລດເດີ ຕົວໃດມັນອັນນັ້ນຫັ້ນ ອະນາໄມໃຫ້ມັນສະອາດສະອ້ານ. ມີຮອດກະຕຸກເຫຼົ້ານີ້ກໍໄດ້. ໄປ. ຍ່າງໄປໃສ? ຫາສາຍຫູໝູໃຫ້ກ່ອນ. ເມືອລະບໍ່? ໝູບໍ່ມີຫູ ໄປຫາສາຍຫູໝູໃຫ້ກ່ອນ. ໂອ້ ໂດຍ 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 ໄປຫາສາຍມຸ້ງ. ໄປ ຈັກໜ່ອຍບ່າວລີກໍຊິອອກເມືອແລ້ວ ຊິໄປວຽກທາງອື່ນນຳພີ່ນ້ອງເອີຍ ເພາະວ່າຖ້າຊ່າງເພິ່ນກິນນີ້ກໍໄດ້ ໃຫ້ຊ່າງເພິ່ນມາເບິ່ງນ້ຳໃຫ້ອີ່ຫຼ້າເພິ່ນ. ແຕ່ວ່າກໍຄັນຄືນ້ອງນິວເວົ້າກໍຄັກຢູ່ ມີຫຍັງກໍຊື້ນີ້ມາໃສ່ ຊື້ມາໃສ່. ລົດ ຖ້າມັນໄດ້ກໍຄືໄດ້ ຂວດແກ້ວບໍ່ ຫຼືຂວດຢາງ ມີຊັອດໄພ້ ນີ້ແກ້ວໄດ້ດີ ແກ້ວແຕກນີ້ບໍ່? ອັນນີ້ບໍ່ທີ່ເຈົ້າມາກິນນະນະ? ຮະ ເປັນຂວດແບບນີ້ບໍ່? ແມ່ນ. ເອີ ວິຕາມິວ ວິຕາມິວແບບນີ້. ແກ້ວນີ້ບໍ່ໄດ້ ເຈົ້າຈູດຫຼາຍເທື່ອຢູ່ນະນີ້ ເບິ່ງ. ເຈົ້າມາ ເຈົ້າອະນາໄມແລ້ວບໍ່? ອະນາໄມຢູ່. ຄົນອື່ນຖິ້ມນຳບໍ່ລະ? ແມ່ນ. ສັງກະສີບໍ່ມີ ແຕ່ມື້ໜ້າຄັນມີ ມື້ໜ້າພຸ້ນລະ ຈັ່ງເອົາມາຕີໃຫ້ ເຈົ້າວ່າງກໍມາເຮັດໃຫ້ລາວ ຕີໂລດລະ ຕຳໆເລີຍ ກັບໄຟຫັ້ນແຫຼະ ກະດານໄຟ. ແຕ່ວ່າຄັນວ່າມື້ນີ້ມັນຄ່ຳກະມື້ໜ້າກໍໄດ້ ຈັ່ງມາຕໍ່ໃຫ້ລາວ ຈັ່ງມາເຮັດໃຫ້ລາວ ພີ່ນ້ອງ ເພາະວ່າເດີ່ນອີ່ຫຼ້າເພິ່ນນີ້ກະຖືວ່າກວ້າງ ກວ້າງຂວາງ ແຕ່ພີ້ຮອດພຸ້ນ ແລ້ວກໍຍາວໄປຮອດພຸ້ນ ຮອດພີ້ນຳ ສອງຊັ້ນສອງຫຼືບເລີຍນະ. ຄວັນກຸບ ສາຍຕາ ຮະ ໃຜລູກ ໃຜ ຜູ້ບ່າວບໍ່ ໃຜ ໝູ່ ຄົນອັນນີ້ບໍ່ ເຂົາມັກສໍ້ບໍ່? ຍັງອີກອັນນະ ໄປງົມຫອຍບໍ່? ໂອ້ ຕົ້ມຈ້ຳແຈ່ວຄັກເດ້ ອັນນະ ຊິດຸນ ເອົາ ຮູ້ຈັກລາວອີກ ນີ້ ໂອ້ໂຫ ວ່າໄດ້ແທ້ ມານີ້ ຂາຍບໍ່? ເອົາໄປໃສ? ເທົ່າໃດ? 10 ພັນ ມາເບິ່ງດູຫາ ມາເບິ່ງດູ. ป๊າດ ໄປງົມຢູ່ ແມ່ນປີງຄົບອຶກທຶກບໍ່ຫະ? ເອີ ເອົາຢູ່ໄຮ່ນາ. ເທົ່າໃດກໍ? 10 ພັນກີບ ສີ່ຈານສູງ ເອົາຕົ້ມມັນແກ້ມເຫຼົ້າ ຕົວດອກ ໂຕນີ້ເດ້. ໂອ້ ຕົວດອກ ຄົນເດີນຫົວກະຕ່າຍກໍໄດ້ ກໍຫ້ອງກໍຊື້ 10 ພັນ. ບໍ່ຕ້ອງແຊ່ກໍໄດ້ ມັນບໍ່ມີຂີ້ດິນ ບໍ່ມີຂີ້ດິນເລີຍ. ມາຖ່າຍຜູ້ສາວນີ້ ມາຖ່າຍຜູ້ສາວ ເອີ ແມ່ນແລ້ວ ມາຖ່າຍຜູ້ສາວ ແມ່ນ. ເຈົ້າຢ່າມາຫຍອກຫຼາຍເດີຜູ້ສາວ. ໂອ້ ໃຜຊິກ້າຫຍອກເນາະ ເນາະ ເຈົ້ານາຍ ເຈົ້ານາຍ. ເອົາໃຫ້ເບິດນີ້ ເອົາ. ຂອບໃຈ ຂອບໃຈ ໃຫ້ເຮັງໆ ກິນໄດ້ ດີໄດ້ບໍ່ຕົວໄດ້. ໂອ້ຍ ໂອ້ຍ ກ້ອງຊິຫຼົ່ນ ກ້ອງຊິຫຼົ່ນ. ເອີ ໂອເຄ ໂອເຄ ມັນກໍພໍຢູ່ພໍກິນຢູ່ເດ້ເນາະ ອະໄລກັນເນາະ 10 ພັນ ແຕ່ວ່າໃຫ້ລາວ 25 ພັນ. ແຕ່ວ່າບໍ່ລີບໍ່ກິນດອກ ຄວາມໝາຍເລື່ອງກິນນີ້ ໄປປ່ອຍບໍ່? ກະຊິປ່ອຍຫັ້ນແຫຼະ. ເຈົ້າກິນບໍ່ນາງຫອຍນີ້? ບໍ່ຄ່ອຍມັກ. ບໍ່ຄ່ອຍມັກ ແຕ່ວ່າຕົ້ມສຸກລະກິນບໍ່? ກິນ ເຮົາມັກຮາກ. ກິນແລ້ວມັກຮາກ. ເອີ ໂອເຄ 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 ພີ່ນ້ອງເອີຍ ໄປສາມີ ແຕ່ບໍ່ລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ຊິມັນຄ່ຳແລ້ວ. ໂອ້ ຊິໄປລ້າງລົດກໍຊິບໍ່ທັນນະ ໄປຈັກ 4 ໂມງເຄິ່ງເນາະ. ໄປ ຢູ່ດີມີແຮງພີ່ນ້ອງ ຝາກມາພີ້ລະ ເອົາມາພີ້ ສະບາຍດີພີ່ນ້ອງກ່ອນເດີ. ສະບາຍ. ເອີ ແນວໃດກໍຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ. ໂດຍ ໂດຍ ໂດຍ.